ເຮົາຊິມາມຸງອັນນີ້ເນາະພີ່ນ້ອງ ມຸງຫຼັງຄາກ່ອນ ເພາະວ່າອັນຝົນຕົກບໍ່ທັນຢຸດຕອນນີ້ນະ. ຕອນນີ້ເວລາຜ່ານໄປດົນແຮງ ແຕ່ວ່າຝົນຍັງບໍ່ຢຸດເນາະ. ເຮົາຊິມາມຸງຜ້າເດ້ ບໍ່ໃຫ້ອັນຕູ້ເຮົາມັນປຽກນະພີ່ນ້ອງ. ສ່ວນຄົນຫັ້ນປຽກໜ້ອຍໜຶ່ງກໍບໍ່ເປັນຫຍັງດອກເນາະ ຄົນທົນໄດ້ ແຕ່ຕູ້ມັນຈະເພ ບໍ່ໃຫ້ມັນຖືກ ເພາະວ່າລົດຄັນນີ້ບໍ່ມີອັນນີ້ພີ່ນ້ອງ. ຄົນມັນຄົນໜາກ່ອນ ເຮົາຈັ່ງດຶງມາ ມັນຈັ່ງ ກຳລັງມ່ວນພີ່ນ້ອງເອີຍ ກຳລັງພາກັນມ່ວນ ວ່າຝົນຍ້ອນມາ ກໍເລີຍໄດ້ມາພັກຢູ່ກາລາ ອັນນີ້ເຂົາເຈົ້າເນາະ ກາລາແປງລົດເຂົາເຈົ້າ. ແລ້ວພໍດີກໍໃຫ້ພະອາຈານເພິ່ນສັນເຂົ້າພີ່ນ້ອງ ສັນເຂົ້າເພນ ຈັ່ງຕໍ່ບັດນີ້ ເພາະວ່າຕອນນີ້ມັນຊິທ່ຽງແລ້ວເດ້ 11 ໂມງເຄິ່ງ. ໄປພັກກິນເຂົ້າກິນນ້ຳ ແລ້ວກະໄປຕໍ່ພີ່ນ້ອງ ເບິດມື້ເນາະມື້ນີ້ ອາດຈະພາກັນເລາະເບິດ. ນີ້ ສັນເຂົ້ານຳກັນ ສັນເຂົ້າ ມາກິນເຂົ້ານຳກັນເດີພີ່ນ້ອງ. ໂອ້ ສົ້ມຜັກອີ່ຫຍັງອັນນີ້? ສົ້ມຜັກບົ່ວ. ແຈ່ວຂີ້ໆເດີ. ອໍ ຈຳບໍ່ຕິດເນາະ. ເອີ ມາສັນເຂົ້ານຳກັນ ເອີ ມາກິນເຂົ້ານຳກັນເດີ. ໂອ້ຍ ທຳຄູບາ ແຈ່ວ ສັນເຂົ້າ. ບັກຂາມເດີ ບັກຂາມເດີ. ແຈ່ວປາກະເຕົາບໍ່ນີ້? ອໍ ແຊບແຮງ ສີມືແມ່ກັນເນາະ. ແຊບນະຫັ້ນ ກິນເຂົ້າແລ້ວ. ຕຳໄວ້ ແມ່ ພໍແລ້ວເຮີ້ຍເນາະ ສົ້ມຜັກ ເອີ ນີ້ສົ້ມຜັກອີກຸ່ມ ຜັກບົ່ວ ເອີ ຜັກບົ່ວ. ເຈົ້າບໍ່ມີ ເຈົ້າບໍ່ມີຜູ້ຕຳບໍ່ຊັ້ນເຮີ້ຍ. ເອີ ກໍມີຢູ່ດອກ ມາຕຳກໍແຊບຄືກັນ. ຢາກກິນແນວສຳເລັດກໍ ຢ່າວ່າລາວຕຳໄວ້ສຸກເລີຍ. ກິນເຂົ້າແລ້ວ ແລ້ວກໍພາກັນອອກຕໍ່ເນາະພີ່ນ້ອງ ຖ້າຝົນຊາຈັກໜ່ອຍ. ຕົນດົນແຮງ ຕົກກໍໄດ້ ນີ້ລະ. ແຮງຖ້າແຮງໆ ພີ່ນ້ອງ ຝົນກໍໄດ້ ໂອ້ ໄປຈັ່ງໃດຕໍ່ບັດນີ້? ໄປແພຕໍ່ບໍ່ນີ້? ຊິມີຄົນມາອີກບໍ່ ມັນນັ້ນນີ້? ຝົນມັນຕົກແຮງພີ່ນ້ອງເອີຍ ເດຊາແນ່ແລ້ວ. ເຮົາກໍຊິໄດ້ຂຶ້ນບ່ອນເກົ່າມາແລ້ວບັດນີ້ພີ່ນ້ອງ. ປຽກໄດ້ປຽກດີ ອັນນີ້ກໍປຽກແລ້ວນີ້ ກົດນີ້. ໂອ້ ໂອ້ ອີຫຍັງອັນນີ້? ສາຍໄຟ ສາຍໄຟ ຂ້ອຍເຈັບກົ້ນ ຂ້ອຍນັ່ງ ຂ້ອຍບໍ່ໄດ້. ເອີ ເຈົ້າຂອງບ້ານເພິ່ນກໍຕ້ອນຮັບຢ່າງດີພີ່ນ້ອງ ຄົນບ້ານດຽວກັນ. ປຽກ ກຳລັງມ່ວນເນາະ. ຕ້ອນຮັບຂັບສູ່ເປັນຢ່າງດີ. ດີມີແຮງເດີຍອດເອີຍ ຊື້ໄດ້ຂາຍໝານ ຂາຍໝານ ລ່ຳລວຍ ເຮັງໆ ປັງໆ ເດີຫຼ້າເດີ. ເອີ ແບບຝົນເປັນຊົ່ວໂມງພີ່ນ້ອງເອີຍ ເດ ຝົນຊາລົງໜ້ອຍໜຶ່ງແລ້ວ ເຮົາກໍຊິໄປຕໍ່ເນາະ. ຕົກແຮງຫຼາຍກໍບໍ່ມີຄົນມານີ້ເດີ. ໄປ ໄປແບ່ງນຳມຶງມື້ນັ້ນ ໄປແບ່ງນຳມຶງບໍ່? ຕົກແຮງຕົກດີ ຝົນກໍໄດ້ ໄວ້ມື້ໜ້າຈັ່ງມາແຜ່. ຄົນເຂົາເຈົ້າກໍບໍ່ອອກມາແລ້ວເນາະ ກໍຝົນຕົກ ມັນຕົກແຮງເລີຍ ຕົກແທ້ຕົກວ່າພີ່ນ້ອງເອີຍ. ຄົນເຂົາເຈົ້າກໍບໍ່ຢາກອອກມາ. ໂອ້ຍ ມາເດີ ມາເດີ ຝົນຕົກເດ້. ຝົນຕົກພີ່ນ້ອງ ຝົນຕົກ ສູ້ຊີວິດຂະໜາດ ໜາວ ໜາວ. ເອົາ ສຸກສະບາຍ. ດີພີ່ນ້ອງບ້ານເຮົາ ພີ່ນ້ອງເຮົາຫຼັກ 26 ເນາະ ທີ່ວ່າຢູ່ໃນນອກຫຼືໃນ ຖ້າວ່າມີຄວາມສົນໃຈຢາກອະນຸໂມທະນາບໍລິຈາກທານ ທາງດ້ານແຫ່ ເປັນຂະບວນແຫ່ຂອງຮູບຈຳລອງເນາະ ຫຼືວ່າ ແລ້ວກໍເອົາແພເດີ ເອົາແພ ແພດຳ ພວກເຮົາຊື້ໄວ້ແລ້ວນີ້ ຢູ່ນີ້ ຢູ່ລົດຮູບຈຳລອງນີ້. ຝົນຝົນຟ້າມາຕົກກ່ອນພີ່ນ້ອງເອີຍ ກຳລັງພາກັນມ່ວນຄັກ. ຝົນເພິ່ນວ່າຕົກ ເບິດແລ້ວແນວນີ້ ຫາຍາກແລ້ວຄົນ. ເອົາອີກຜູ້ໜຶ່ງເດີພີ່ນ້ອງເດີ ພໍ່ແມ່ພີ່ນ້ອງຊາວບ້ານຫຼັກ 26 ເຮົາ. ໝາກແຕງ ໝາກໂມ ໝາກສົ້ມໂອ ໝາກຫວານ ໝາກມີ້ ລວມໄປເຖິງໝາກອິນຊີ ລຳໄຍ ຫຼືຊິເປັນໝາກໄຟ ໝາກເຟືອງ ອາໂວກາໂດ ກະຈະເຊີນຈະເລີນພອນເດີ ມາອະນຸໂມທະນາເອົາບຸນເອົາກຸສົນນີ້ ເພື່ອໄປຄ້ຳຈູນກິດຈະການການງານ ໄປຄຸ້ມຄອງວິຖີຊີວິດ ໃນການໃຊ້ຊີວິດຂອງບັນດາທ່ານ ໃຫ້ມີຄວາມຕະຫຼອດປອດໄພ ມີຄວາມຈະເລີນຮຸ່ງເຮືອງກ້າວໜ້າ ຊື້ໄດ້ຂາຍໝານ ຊື້ງານຂາຍຄ່ອງເນາະ. ເອົາ ຈະເຊີນຈະເລີນພອນເດີ ທັງໂຍມພໍ່ໂຍມແມ່ ທັງພໍ່ອອກແມ່ອອກ ຟ້າຝົນຊົນລະທານຕົກລົງມາ ກະໃຫ້ຄວາມອົບອຸ່ນຊຸ່ມເຢັນແກ່ຊາວຄະນະຂອງເຮົາ. ໜາວ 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 ໜາວ. ເຮົາໄດ້ອອກມາ ມາເປັນເຈົ້າພາບເຈົ້າສະພາໃນການສ້າງ ຝົນຕົກແຮງມາເນາະ. ມື້ນີ້ມີແຕ່ພະພຸດທະຮູບ ແລະ ຮູບເໝືອນຂອງພະທາດ ເພິ່ນເອົາມາແຫ່ ກໍແປວ່າເອົາບຸນເອົາກຸສົນມາຝາກມາຕ້ອນ. ເອີຍ ຝົນຕົກກໍບໍ່ຢູ່ບໍ່ເຊົາພີ່ນ້ອງ. ເອົາບຸນເອົາກຸສົນມາໃຫ້ຮອດໜ້າບ້ານໜ້າເຮືອນຂອງທ່ານແລ້ວ ຈະເຊີນຈະເລີນພອນເດີ ຖ້າຂາດຂາຍເນາະ ເອົາອອກ ເອົາອອກ ຜູ້ຂາຍໝາກແຕງ ໝາກເຕົ້າ ໝາກເຟືອງ ໝາກໄຟ ໝາກໂມ ໝາກອາໂວກາໂດ ອິນຊີ ລຳໄຍ ກະເຊີນເດີ ເຊີນເດີ ເຊີນເດີ ເຊີນເຂົ້າມາຮ່ວມອະນຸໂມທະນາຮ່ວມກັນເດີ ເປັນເຈົ້າພາບເຈົ້າສັດທາ ເນື່ອງໃນງານວາລະໂອກາດ. ໂອ້ຍ ຄັນຝົນບໍ່ຕົກຄືຊິມ່ວນຄັກພີ່ນ້ອງເອີຍ. ວາລະໂອກາດ ກຳລັງມ່ວນເນາະ ປະຈຳປີຂອງບ້ານເຮົາໄດ້ນີ້ໄດ໋ ເປັນງານສົມໂພດໃນຄ່ຳວັນທີ ມາ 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 2026. ໂອ້ຍ ທັງແມ່ເຖົ້າໃຫຍ່ ກອງເກາະກອງກ້ອຍ ເພິ່ນກະມາ ເອົາມາແລງແກງແລງທານໄດ້ຫັ້ນ ເພິ່ນກະມາຝາກໄວ້ໃນບໍວອນພຸດທະສາສະໜາ. ອ້າວ ຂໍໃຫ້ເຈົ້າຢູ່ດີມີແຮງເດີ ຢູ່ດີມີແຮງເດີ ແມ່ໃຫຍ່ເດີ ໃຫ້ລູກໃຫ້ຫຼານ ຄວາມເຈັບກະຢ່າສູ່ໄດ້ ຄວາມໄຂ້ກະຢ່າສູ່ມີ ໃຫ້ເຈົ້າເປັນຄົນສຸຂີດົນເດັ່ນຄົນທັງໂລກເດີແມ່ເຖົ້າເດີ. ເອົາ ເຊີນ ເຊີນ ຈະເລີນພອນ ທາງແມ່ອອກບາດນີ້. ມາ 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 ໂອ້ຍ ບ້ານອັນນີ້ພີ່ນ້ອງ ມາ ແມ່ອອກຊາວບ້ານໜອງແຄນ ບ້ານໜອງແຄນເນາະ. ເອົາ ເຈົ້າ ເຊີນ ຈະເລີນພອນເດີ. ຝົນຕົກກະເພິ່ນກະຍັງມາຄືເກົ່າພີ່ນ້ອງ. ອາຈານກະຊິຂາຍດີຄືກັນ ແບບບຸນພາດວງ. ມາ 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 ມາເດີ ຝົນຕົກກະຍັງຄືເກົ່າເດີ. ອີກເທື່ອໜຶ່ງຝາກໄວ້ນຳພີ່ນ້ອງບ້ານໜອງແຄນເຮົາ ທັງອົງການຈັດຕັ້ງນາຍບ້ານ ອົງການຈັດຕັ້ງບ້ານບໍ ກະຊິໄດ້ ຝົນຕົກກະພາກັນມາຄືເກົ່າພີ່ນ້ອງ. ໂອ້ຍ ຂໍໃຫ້ທາງປະທານ ເພິ່ນກະສູ້ ເຮົາກະສູ້ເນາະ ຕ່າງຄົນຕ່າງສູ້. ຂອງງານບຸນເຮົານີ້ ເຜີຍແຜ່ກັບພີ່ກັບນ້ອງຮູ້ຊາບທົ່ວເຖິງກັນວ່າ ເອີຍ ໜາວຄັກ ໃນວັນທີ 14 ອັນນີ້ຕະຫຼາດບ້ານ 2026 ນີ້ ຕະຫຼາດບ້ານລຸຍ ທີ່ວັດບ້ານຕັງດາງ ເມືອງສະໜານສົມບູນ ແຂວງຈຳປາສັກ ຕັງຫຼາງນາຄາມ ຕັງຫຼາງນາຄາມ ໄປເດີ. ສົມໂພດພະພຸດທະຮູບ ແລະກະຮູບເໝືອນຂອງພະອາຈານໃຫຍ່ ຄູຕູ້ ຄຳພີໂລ ທີ່ແຫ່ມາຢູ່ນີ້ເນາະ ຝາກໄວ້ເພື່ອໃຫ້ທາງອົງການຈັດຕັ້ງບ້ານປະກາດອາໂລໂປຂ່າວ. ວ້າຍ ຝົນກະແຮງມາແຮງພີ່ນ້ອງເອີຍ. ມາ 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 ໃນການຈະເດີນທາງ ຝົນກະຕົກບໍ່ຝົນ ເຈົ້າພາບເຈົ້າສັດທາ ຫຼືວ່າເດີນທາງໄປຮ່ວມງານສົມໂພດ ກະເຊີນຈະເລີນພອນເດີ ທ່ານໃດທີ່ ຝົນຕົກກະບໍ່ຢູ່ບໍ່ເຊົາ ກະເຊີນຈະເລີນພອນ. ຖ້າວ່າທ່ານໃດບໍ່ມີຄວາມສະດວກ ຫຍຸ້ງຍາກ ຄັບຄາໜາແໜ້ນໃນເລື່ອງຂອງການໄປການມາ ພີ່ນ້ອງເອີຍ ກະສາມາດ ຕົກບໍ່ຢຸດນີ້ແຫຼະ ນຳພີ່ນຳນ້ອງ ບ້ານໃກ້ຊິດມິດໃກ້ຄຽງໄດ້ເນາະ. ຄັນຊິພັກກະຢ້ານນ້ຳມັນເນາະ ນ້ຳມັນເບິດ. ໄດ້ເຕີມນ້ຳມັນມາແລ້ວເດ້. ມາ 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 ເຈົ້າກຽມເອົາກັນ ຜ້າແພວາພາດໃສ່ບ່າ ພ້ອມກັບຂັນດອກໄມ້ ສະແລ້ວຈຶ່ງຄ່ອຍມາ. ມາຮອດແລ້ວຍົກໃສ່ຫົວ ຍໍໃສ່ເກົ້າ ຄຸນພະເຈົ້າຊິຮັກສາ. ສາທຸເດີ ໃຫ້ບຸນຂອງຂ້ານຳພາຍູ້ສົ່ງ ໃຫ້ມັນຍົງຍົງຂຶ້ນເມືອຟ້າສູ່ສະຫວັນພຸ້ນເດີ. ເພິ່ນກໍແຂ່ງຝົນມາເຮັດບຸນນຳ ພີ່ນ້ອງເອີຍ. ເຮົາກໍແຂ່ງຝົນໄປແຜ່ ໃຜກໍຢາກຮ່ວມໄມ້ຮ່ວມມື. ໜາວຄັກ ຜູ້ທາງ ສັດທາໜຶ່ງດຽວກັນເດີພີ່ນ້ອງເດີ. ກາງກະເຈາະຕະເບາະຕະແບະຢູ່ ໜາວຄັກຕິເນາະເບີ. ເອີຍ ໜາວຄັກພີ່ນ້ອງເອີຍ. ໂອ້ ເອີຍ ເຢັນ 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 ໜາວ ໜາວ. ເອົາ ແຈ້ງຂ່າວ ແຈ້ງຂ່າວ ຝາກຂ່າວ ບ່າວພີ່ບ່າວນ້ອງ ໃຫ້ຮູ້ຊາບເຖິງກິດຈະການງານບຸນພຸດທະສົມໂພດ ຫຼືວ່າສົມໂພດພະພຸດທະຮູບ ແລະກະຮູບເມືອງ. ເຈົ້າຢູ່ດີມີແຮງ ຄວາມເຈັບຄວາມໄຂ້ກໍໃຫ້ຫຼັ່ງໄຫຼໜີຈາກຕົນຈາກໂຕຂອງເຈົ້າເດີແມ່ເຖົ້າເດີ. ມາຮອດແລ້ວກໍໃຫ້ຍົກໃສ່ຫົວ ຍໍໃສ່ເກົ້າ ຄຸນພະເຈົ້າຊິຮັກສາເດີແມ່ເຖົ້າເດີ. ຝົນມັນຕົກ ພີ່ນ້ອງເອີຍ ຖ້າຝົນບໍ່ຕົກ ທາງຊຸດນີ້ຂໍໃຫ້ໄປຮອດຈິດດວງວິນຍານຂອງພໍ່ຂອງແມ່ ຂອງປ້າຂອງລຸງ ຂອງອ້າຍຂອງນ້ອງ. ກະອະທິຖານວ່າໄປເດີແມ່ເຖົ້າເດີ. ເອົາ ພີ່ນ້ອງເຮົາທັງເໜືອທັງໃຕ້ ທັງໃກ້ທັງໄກ ບ້ານນາຄາມ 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 ບ້ານ ເຂົ້າປ່າ ຢູ່ໃກ້ໆ ທັດໆ ແຖວນີ້ກໍໄດ້ ມີຄວາມທີ່ວ່າມັນດີຍິນດີທາງດ້ານການເຂົ້າການໝູ່ການສ້າງບຸນທຳທານ. ບຸນບຸນນີ້ບໍ່ມີໃຜປັນແຈກແຍກກັນບໍ່ໄດ້ ຄືໄມ້ຜ່າກາງເດີພີ່ນ້ອງເດີ. ປຽບຄືເໝືອນກັບວ່າກິນເຂົ້າ ໃຜກິນກໍໃຜອີ່ມ ມັນບໍ່ໄປອີ່ມທ້ອງຄົນນັ້ນທີ່ບໍ່ກິນເດີພີ່ນ້ອງເດີ. ເອົາ ຂໍຂອບອົກຂອບໃຈເດີແມ່ເຖົ້າເດີ. ເອົາ ພີ່ນ້ອງບ້ານເຮົາ ບ້ານເມືອງສັກແປງຂອງພວກເຮົາ ບ້ານເໜືອບ້ານໃຕ້ ອັນນີ້ກໍເປັນ ເອົາ ມີໂອກາດມາແລ້ວ ເຈົ້າເຊີນຈະເລີນພອນເດີ. ເພິ່ນມານີ້ນຳກັນເນາະ ຄ້າຂາຍ ເຂົ້າຕົ້ມ ເຂົ້າໜົມ ນົມເນີຍ ເປັນໝາກໄມ້ ໝາກໂມ ໝາກອາໂວຄາໂດ ໝາກເຟືອງ ໝາກໄຟ ຫຼື ໝາກພ້າວ ເອົາ ເຈົ້າເຂົ້າມາເດີ ບັດນີ້ເດີ ດ້ວຍຄວາມຫ້າວຫັນໃນການສ້າງນ້ຳກະທຳບຸນ ອຸປະໂມທະນາໃນຄັ້ງນີ້ ໃນເທື່ອນີ້ ເຈົ້າເຊີນຈະເລີນພອນເດີ. ເອົາ ຟັງໄປແລ້ວກໍຈະໄດ້ບຸນເປັນຫາກ ຟັງໄປແລ້ວກໍຈະໄດ້ຂາດຄວາມຫວັງ ສະພາບກຳລັງກໍໃຫ້ເຕັມທີ່ຄືເກົ່າ ຟັງມື້ເຊົ້າກໍໄດ້ເຂົ້າມື້ແລງເດີ. ໂອມອຸອະ ມຸມາມົນມັງ. ອຳມາລາ ມາເຂົ້າຊົມສະນະທານ ທາງແມ່ອອກເພິ່ນກໍບອກວ່າ ທີ່ຕົ້ນຮົ່ມເບິ່ງເງົາຢູ່ນຳບ້ານລຳເຮືອນ ທາງຄະນະເຮົາກໍບໍ່ຄ່ອຍເຫັນປານໃດ ສະນັ້ນລະກະ ຜູ້ໃດທີ່ຫາກະກຽມລະຍົກມືໂບກມືເອົາແດ່ເດີ. ເພິ່ນຍ່າງໜ້າມາ ຝົນຕົກພີ່ນ້ອງເອີຍ ຝົນຕົກແຮງອີ່ຫຼີ ຕົກແຮງພິລຶກພິເຫຼືອ ຂອງເພິ່ນ. ສະນັ້ນແລ້ວກະເຮົາແຈ້ງຂ່າວໄປນີ້ ການເສຍເພື່ອນ ຄົນກະຫຼາຍເຕີບເນາະພີ່ນ້ອງ ເພິ່ນກະມາໝໍຫຼາຍຄົນຢູ່ ມາປຸກ ກະວ່າລົດໄປ ກໍເລີຍຊິບໍ່ເຫັນຮູບພາບ. ອັນນີ້ບ້ານຄຳແປງເນາະ ພະພຸດທະຮູບ ວ້າຍ ເມືອງຂອງພະທາດ ກຳລັງຮອດບ້ານຄຳແປງ ປານໃດເນາະ ເພາະສະນັ້ນລະຂໍອະໄພນຳ ແຕ່ວ່າແນວໃດກໍແລ້ວແຕ່ ເນື່ອງຈາກວ່າພວກເຮົາໄດ້ນຳເອົາບຸນເອົາກຸສົນ ເດີຊິຮອດບ້ານນາຄາມນີ້ກໍຜ່ານຫຼາຍບ້ານເຕີບພີ່ນ້ອງ ຄັນຝົນບໍ່ຕົກນີ້ໜ້າຈະແບບຄົນຫຼາຍກວ່ານີ້ເນາະ. ອັນນີ້ວ່າຝົນຕົກແລ້ວນີ້ຍັງແບບຄົນຍັງຫຼາຍຢູ່ ຍັງມີຢູ່. ປົກກະຕິນະ ຖ້າຝົນບໍ່ຕົກມັນຊິຫຼາຍກວ່ານີ້ພີ່ນ້ອງ. ເຈົ້າເຊີນຈະເລີນພອນເຂົ້າມາ ຍົກມືຫົວ ແລ້ວກໍໂອ້ ແລ້ວກໍຕັ້ງຈິດອະທິຖານເອົາເດີ ຖືວ່າ ໂອ້ ໂມທະນານຳກັນພີ່ນ້ອງ ຈາກທຳມະຊາດ ເປັນນ້ຳຝົນຢາດໃຫ້ເລີຍ ສຸຂີ ທີຄາຍຸໂກ ລ່ຳລວຍ ລ່ຳລວຍເດີ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ໃຫ້ຢູ່ດີມີແຮງ ໃຫ້ສຸກໃຫ້ສຸກ ໃຫ້ໂຊກຫາເດີ. ຝົນຕົກພີ່ນ້ອງເອີຍ ເສຍດາຍຢ່າງດຽວ ຝົນຕົກ. ເບຣກກ່ອນ ເບຣກກ່ອນ ໂດນແດ່ ໂດນແດ່. ມາ ມາ ໂຍມແມ່ມາ. ຝົນຕົກເພິ່ນກໍແຂ່ງຝົນມາ. ໂອ້ຍ ລ່ຳໆລວຍໆເດີ. ລ່ຳລວຍໆ ເຮງໆ ກວ່າເກົ່າ ເຈົ້າ ສາມສິບຄົນ ກໍໃຫ້ໄດ້ມາເກົ້າ ຂ້າງຫຼັງນະຄັບ ມາຮອດ ໃຫ້ມາເຕີມເຕີມຄົນເຈົ້າມາຢູ່ ໃຫ້ກັບເມືອຄືນສູ່ເຮືອນຊານ ນຳຄອບນຳຄົວຊະເດີ. ຂໍໃຫ້ເຈົ້າເປັນຜູ້ມີສີກໍເໝືອນດັ່ງພະຍາ ຂໍໃຫ້ເປັນຜູ້ມີຄວາມ ເພິ່ນແລ່ນມານີ້ເນາະພີ່ນ້ອງ ຝົນກໍຕົກ ເໝືອນດັ່ງພະໂມກຄັນລາ ເອີຍ ເປັນແນວລະດັບ ມືດຢູ່ເດ້ນີ້ນະ ອາດຈະໄດ້ ມາເດີ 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 ຝົນຕົກກໍບໍ່ຢູ່ບໍ່ເຊົາ. ທ່ານໄປແລ້ວຢ່າໄດ້ບົກເປັນຫາດ ທ່ານໄປແລ້ວຢ່າໄດ້ຂາດ ລວຍໆ ສວຍໆ ງາມໆ ກວ່າເກົ່າເດີ. ຄືເກົ່າ ໃຫ້ພວກຄົນ ພີ່ນ້ອງ ຫຼືວ່າລູກຫຼານເຮົາຢູ່ດີມີແຮງ ຄວາມເຈັບຄວາມໄຂ້ ໂອ້ຍ ຝົນກໍຕົກພີ່ນ້ອງເອີຍ ຫາຍໄວ ດີເນາະພີ່ນ້ອງ. ເປັນຊັ້ນຈັ່ງວ່າຂໍອວຍພອນໃຫ້ໄຊໃຫ້ແກ່ພີ່ນ້ອງລູກຫຼານເຮົາທຸກຄົນ ທີ່ວ່າມີຈິດໃຈຈົດຈ່ອໃນການທອດການທານ ສາທຸ ໜາວແຮງເລີຍນີ້ ກວ່າຊິໄດ້ອັນນີ້ເນາະ ມາພ້ອມມາໂມມາບໍລິຈາກ ຂໍໃຫ້ຢູ່ດີ ມາໂມທະນາບຸນນຳພີ່ນ້ອງ ເອີຍ ຄວາມທຸກຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມໂຊກຄວາມໄຊເດີພໍ່ເດີ ໃຫ້ມີແຕ່ຄວາມສຸກຄວາມສະບາຍ ຄິດມາຫາໄດ້ ມື້ອື່ນນີ້ໃຫ້ເລກ ຖືກເລກຫົກໂຕ ຝົນກໍຕົກພີ່ນ້ອງ ໂອ້ຍ ຕົກແບບບໍ່ຢຸດ ຄົນຢາກອອກມາກໍບາງທີກໍຂີ້ຄ້ານ ກໍບໍ່ຈັກມັນຕົກແຮງຫຼາຍເນາະ ບາງຄົນເຂົາກໍຢາກອອກມາ ກໍຫາຍໜີໄປຕາມລົມ ໄປຕາມນ້ຳເດີ ສົມກັບຄຳອະທິຖານຂອງອອກຕົນຍາດໂຍມ ທີ່ໄດ້ນຳຖວາຍວັດຖຸເພື່ອທານນຳເອົາທັງມວນ ພີ່ນ້ອງເດີ ມາເດີ ຜູ້ໃກ້ຄຽງກາຍາ ໜາວຄັກ ເດີ ນອນຫຼັບກໍຂໍໃຫ້ໄດ້ເງິນພັນນອນ ສຳມາສຳພຸດທະເຈົ້າ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ ຝົນຕົກ ເພິ່ນກໍບໍ່ຢາກອອກຈາກເຮືອນປານໃດແລ້ວ ບາງຄົນກໍແລ້ວເນາະພີ່ນ້ອງເອີຍ ຄຳພີໂລ ມາປົກປ້ອງຄຸ້ມຄອງ ເອົາຄະນະເຈົ້າພາບເຈົ້າສັດທາ ຝົນຕົກແຮງຫຼາຍ ແດ່ນ້ອມນຳມາຖວາຍວັດຖຸ ມາ ມາໂມບຸນນຳກັນນະແມ່ເດີ ທີ່ຊອກມາຫາໄດ້ດ້ວຍຄວາມເຫຼື້ອມໃສໃນພະພອນພຸດທະສາສະໜາ ອາດຕະມາພາບຂໍອວຍພອນໄຊໃຫ້ແກ່ເຈົ້າພາບເຈົ້າສັດທາ ຜູ້ສາວກໍມາ ຜູ້ສາວກໍມາ ແມ່ອອກ ສຸກໄຮ້ອັນປະເສີດ ພອນໄຫຼອັນລ້ຳເລີດ ຈົ່ງບັງເກີດມີແກ່ທ່ານເບິດທຸກທ່ານທຸກຄົນດ້ວຍເທີ້ນ. ຄັນວ່າທານໄປແລ້ວກໍຢ່າໄດ້ບົກເປັນຫາບ ທານໄປແລ້ວກໍຢ່າໄດ້ເກີດຂາດເຂີນບັງ ສັບປະກາລັງໃຫ້ເຕັມທີ່ຄືເກົ່າ ທານມື້ເຊົ້າກໍໄດ້ເຂົ້າມື້ແລງ ເປັນຂວັນແບງຂວັນມິ່ນຂວັນແກ້ວແກ່ພວກເຈົ້າທັງຫຼາຍເດີ. ອ້າວ ນອນຫຼັບໃຫ້ໄດ້ເງິນພັນ ນອນຝັນກໍໃຫ້ ຄ່ອຍຍ່າງແດ່ເດີແມ່ເຖົ້າເດີ ໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍໃຫ້ໄດ້ແກ້ວມໍລິສຸດ ເປັນຕົ້ນກໍແມ່ນແກ້ວພະທຳມະລາບ ເຫຼື້ອມເຫຼືອຕາ ແກ້ວພິລາງາມ ແລ້ວແກ້ວກັບແກ້ວພະພານ ມີແສງເຮືອງຫົງ ແກ້ວມະນີທຸງລັດສະໝີ ມີມາໃນທີ່ນີ້ ຂໍໃຫ້ອອກຕົນຍາດໂຍມໝັ່ນອະນຸໂມທະນາສາທຸການ ລ້ອມບຸງ ແລ້ວກໍບໍ່ເປັນໃຈປານໃດເນາະ ເພິ່ນກໍຕົກໄປຕາມລະດູການຂອງເພິ່ນ ຕົກໄປຕາມກົດເກນຂອງທຳມະຊາດ ແຕ່ກໍບໍ່ອາດຫັກຫ້າມຈິດໃຈໃສສັດທາຂອງໂຍມແມ່ໄດ້. ເອົາມາ ມາ ຄ່ອຍມາ ມາເອົານ້ຳກະທຳບຸນນຳກັນເດີ ມາສ້າງນ້ຳກະທຳບຸນນຳກັນ ມາຂຸດນ້ຳບໍ່ ອ້າວ ກະກຽມເດີ ກະກຽມເດີ ທັງພໍ່ອອກແມ່ອອກຢູ່ທາງໜ້າເດີ ຂັ້ນທີໜຶ່ງນັ້ນແມ່ນພະພຸດທະຮູບ ທັງໝົດເປັນສາມອົງເດີ. ຂັ້ນທີສອງ ຂັ້ນທາງຫຼັງນີ້ ຄືຂັ້ນທີ່ອາດຕະມາກຳລັງກຳໄມ້ເວົ້າຢູ່ນີ້ ແມ່ນຮູບເໝືອນຂອງພະອາຈານໃຫຍ່ຄູຕູ້ຄຳພີໂລເຮົາເດີ. ລວຍໆເດີ ພະອາຈານໃຫຍ່ຄູຕູ້ຄຳພີໂລ ເພິ່ນໄດ້ມາຢ້ຽມເຢືອນລູກໆຫຼານໆ ລູກສິດລູກຫາ ມາດ້ວຍຄວາມອົບອຸ່ນຊຸ່ມເຢັນ ມາໝູ່ນຳຝູງຂ້າທັງຫຼາຍເດີ ເພື່ອວ່າສ້າງບຸນທຳທານນຳກັນ. ເອົາ ນາງນ້ອຍກໍເພິ່ນກໍໄດ້ເອົານ້ຳດື່ມເນາະ ມາພ້ອມມາໝູ່ມາບໍລິຈາກ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຄວາມໄຂ້ ຄວາມຫວັດໄອໃຫ້ໜີຫ່າງເດີ ຄວາມເຈັບເລັກໆນ້ອຍໆໃຫ້ໜີຊ້ຳບໍ່ໃຫ້ຍັງເດີ ໃຫ້ຢູ່ດີມີແຮງ ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ກໍຂໍຝາກທັງ ອາໂລໂຊຂ່າວ ເຖິງພີ່ນ້ອງຊາວບ້ານ ສົງສານເຮົາເນາະ ດຽວນີ້ກະຂະບວນ ມາທາງນີ້ເດີ ເອີຍ ຝົນຕົກກໍບໍ່ຢູ່ບໍ່ເຊົາ ໜາວຄັກພີ່ນ້ອງເອີຍ. ເອົາ ໄດ້ມາກໍລ່ຳໆລວຍໆເດີ. ຄົນລາວ ຕາ ປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໜາວບໍ່? ມັນກໍຈະໝັ້ນເໝືອນດັ່ງແສງ ແສງກໍຈະແສງເໝືອນດັ່ງຕອນນີ້ດຳ ມັນກໍຈະໝັ້ນເໝືອນດັ່ງເຂົາກໍສຸຂີ ໄປເດີ ໄປເດີ ໄປຊົມໂລດເດີ ໄປແລ້ວຈະໄດ້ຜ່ານຂຶ້ນບັງ ບ້ານຕ່າງຫຼາງເຮົາ ບ້ານຕ່າງຫຼາງເຮົາ ໄດ້ເຂົ້າມື້ແລກເດີ ໂອ ມຸອະ ມຸມາ ມົນມັງ ນອນຫຼັບໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນ ຄົນມາໂມ້ບຸນກະໜາວ ຄົນເລາະກະໜາວ ມາໜ້າຢ່າມານ້ອງ ໃຫຍ່ເຈົ້າຊື່ບ້ານ ສາທຸ ໜາວ ໜາວຕອນນີ້ ຄົນຍາດຍອມ ໜາວຄັກພີ່ນ້ອງເອີຍ ໃຈໃຫ້ສັດທາເຫຼື້ອມໃສໃນພະພຸດທະສາສະໜາ ໃຫ້ນຳມາຖວາຍແລ້ວໃຫ້ເຖິງບໍລິສັດທາ ຕອນນີ້ເຮົາເຂົ້າມາທີ່ບ້ານຄີລີເນາະພີ່ນ້ອງ ຝົນກະເລີ່ມໂຫຍລົງແດ່ແລ້ວເນາະ ເຂົ້າມາບ້ານຄີລີ ປຽກ ມາສຸກຈົນປຽກເບິດເນາະ. ຕອນນີ້ຝົນເລີ່ມໂຫຍ ເລີ່ມແຈ້ງແລ້ວເນາະພີ່ນ້ອງ ເລີ່ມແຈ້ງອອກແລ້ວໜ້ອຍໜຶ່ງ ພີ່ນ້ອງຊາວບ້ານຄີລີຂອງພວກເຮົາ ມາລູກ ມາ ມາ ມາ. ສຸກສະບາຍດີ ສຸກດີຈະເລີນພອນ ປ້າຫວານຄີລີຂອງພວກເຮົາ ຢ່າຟ້າວ ຢ່າຟ້າວ ຖ້າ ຖ້າເດີ ຖ້າເດີ ສຽງອາໂຣຂອງເຮົາ ໂອ້ຍ ຈັກເພິ່ນຟ້າວໄປໃສເນາະ ພະພອນໄຊ ບຸນທັດສະດີ ຊຶ່ງເປັນລູກບ້ານ ລູກບ້ານຫຼານເມືອງ ລ່ຳໆລວຍໆເດີ ຜົວໃນສວນຂອງພະລາຊານີ້ແຫຼະ ສະນັ້ນໃນມື້ນີ້ອາດຕະມາພາບໄດ້ນຳເອົາພະພຸດທະຮູບຈາກບ້ານຄອນພາບ ຫຼືວ່າ ໄປ ບັດນີ້ໄປ ໄປເລີຍ ໄປຈາກໃນຜູ້ຕູ້ຄຳພີໂລ ຕອນນີ້ເລີ່ມແຈ້ງແລ້ວເນາະ ປະດິດສະຖານໄວ້ຢູ່ທີ່ວັດບ້ານ ຝົນເບິດແລ້ວ ຝົນເບິດແລ້ວ ມາແຫ່ແຫນແພງຕັ້ງເຂົ້າມາຫາບ້ານຄີລີ ເຮົາເຂົ້າມາບ້ານຄີລີພີ່ນ້ອງ ແຈ້ງຂ່າວປ່າວບຸນປ່າວກຸສົນນຳພີ່ນຳນ້ອງ ບ້ານໃກ້ເຮືອນຄຽງຕົວເອງເນາະ ທ່ານໃດ ທີ່ມີຈິດສັດທາເຫຼື້ອມໃສ ບໍ່ວອນໃນຮູບ ແລະ ກໍຮູບເໝືອນຂອງພະອາຈານໃຫຍ່ຜູ້ຕູ້ຄຳພີໂລ ສະນັ້ນຈຶ່ງໄດ້ແຈ້ງຂ່າວປ່າວກຸສົນມາຫາພີ່ຫານ້ອງ ຫວັງວ່າພີ່ໆນ້ອງໆ ທີ່ມີນ້ຳຈິດນ້ຳໃຈໃສສັດທາ ເຫຼື້ອມໃສໃນບໍວອນພຸດທະສາສະໜາ ແລະ ມາປະກອບສ່ວນສ້າງສາ ສາທຸ ໄທບ້ານຄີລີ ໄທບ້ານຄີລີພີ່ນ້ອງ ມາເດີ ມາເດີ ກຳມະການ ຄະນະກຳມະການງານບຸນ ໄທບ້ານຄີລີ ໄທບ້ານຄີລີ ຄຳຢາດ ມາໄດ ມາໄດ ອີກສອງສາມມື້ນີ້ກະບຸນບ້ານຄີລີແລ້ວພີ່ນ້ອງເອີຍ ໂຮງທານ ໂຮງທານສື່ສັງຄົມອອນລາຍ ອີກສອງສາມມື້ກະສົມໂພດບ້ານຄຳຢາດເນາະ ເຂົາຄົນບ້ານຕະລັບດິນດີຊາຍ ມາເລີ ມາເລີ ເຖົ້າແກ່ເຕົາດີຈີ ມາເດີ ມາເດີ ມາໄຫຼປາດຕະໂທ ບໍ່ໄດ້ມາໃບ 20 ໃບ 10 ໃບ 50 ອາດຈະເຊີນຈະເລີນພອນເດີ ໂອ້ຍ ເວົ້າຫຼາຍກະເບິດແລ້ວບາດນີ້ ຍັງບໍ່ທັນມີເອັມຮ້ອຍມາຢອດໄດ໋ນີ້ໄດ໋. ຈະເລີນພອນ ຈະເລີນພອນເຂົ້າມາ ເອີ້ນເອົາລູກ ຜູກເອົາຫຼານ ຈັບແຂນລູກ ຜູກແຂນຫຼານ ມາໄຫຼບາດນີ້ໄດ໋ ມາຮັບເອົາບຸນເອົາກຸສົນໄດ໋ ບາດນີ້ໄດ໋ ມາສ້າງເອົາບຸນສ້າງເອົາກຸສົນເດີ ເພື່ອໄດ້ກັບມາ ມາແບກຊີວິດການງານ ມາເດີ ມາເດີ ໃຫ້ຈະເລີນຮຸ່ງເຮືອງກ້າວໜ້າໄດ໋ ບາດນີ້ໄດ໋ ເອົາມາ ຍົກໃສ່ຫົວ ຍໍໃສ່ເກົ້າ ເກົ້າໃສ່ຫົວ ຕັ້ງຈິດອະທິຖານເອົາເດີ ບາດນີ້ເດີ ເອົາໃຫ້ອາຍຸໝັ້ນຄົງຍືນ ວັນກະຂໍເຈົ້າໝັ້ນເໝືອນດັ່ງກ້ອນຫີນແດງ ແຂງກະຂໍໃຫ້ເຈົ້າແຂງເໝືອນດັ່ງກ້ອນຫີນດາດ ອາດກະຂໍໃຫ້ເຈົ້າອາດເໝືອນດັ່ງເຂົາປະສຸພີພຸ້ນເດີ ກິນຢ່າຫຼົງ ສົມຢ່າຫຼົງ ໂອ ອຸອະ ໂມມະ ມຸນມັງ ສຳພະກະລັງ ກະໃຫ້ເຕັມດີຄືເກົ່າ ທານມື້ເຊົ້າກະໄຫຼເຂົ້າມື້ແລງ ເປັນຄົນແທນຄົນໜີ້ຄົນແກ່ເດີ ໄປທາງໃຕ້ກໍໃຫ້ມີຜູ້ມາຊ່ອຍເຫຼືອ ໄປທາງເໜືອກໍໃຫ້ມີຜູ້ມາຊ່ອຍເຈົ້າ 30 ຄົນກໍໃຫ້ແລ່ນມາເຕົ້າ 90 ຄົນກໍໃຫ້ແລ່ນມາໂຮມ ໃຫ້ມາຊົມມາຕູມ ຄົນຈາກມາຢູ່ ໃຫ້ກັບມາເບິ່ງເດີ ລູກໆຫຼານໆ ຜູ້ໃດບໍ່ເຄີຍເຫັນແມ່ທ່ານໃຫຍ່ຜູ້ຕູ້ຄຳພີໂລ ບາດນີ້ມາເບິ່ງເດ້ ບາດນີ້ ນີ້ ພະພຸດທະຮູບກໍມີທັງໝົດສາມອົງ ລວມທັງແມ່ທ່ານໃຫຍ່ ໂອ້ ຮູບເໝືອນແມ່ທ່ານໃຫຍ່ຜູ້ຕູ້ເຮົາກໍເປັນສີ່ອົງ ສະຫຼຸບແລ້ວພົມສີ່ໜ້າແລ້ວໄດ້ອອກເດີ ໂອ້ຍ ມັນຈະອອກສາມສີ່ບໍ່ນາ. ບ້ານຄີລີອັນນີ້ພີ່ນ້ອງ. ເອົາ ຄັນທາງໜ້າເດີ ຜູ້ຮູ້ຫົນທາງ ບອກໂຊເຟີແດ່ໄດ໋ ອາດຕະມານີ້ກໍຕາມລຳດັບ. ຫຼັງຊື່ໆໄດ້ເດີ. ເຊີນ ເຊີນ ຈະເລີນພອນ. ມາອີກແລ້ວ ແກ້ວແກ່ນສັດທາດີ ພີ່ນ້ອງ. ຜູ້ທີ່ເປັນລູກສິດລູກຫາຂອງຍາທ່ານໃຫຍ່ເຮົາ ແລ້ວກະວະລະທານອອກຕົນຍາດໂຍມ ຜູ້ທີ່ມີຈິດສັດທາເຫຼື້ອມໃສ ເຮົາບໍ່ໄດ້ເປັນເຈົ້າພາບພະພຸດທະຮູບ ບໍ່ໄດ້ເປັນເຈົ້າພາບຮູບເໝືອນ ໄທບ້ານເຮົາເອງນີ້ ເຂົາໄດ້ຍິນເຂົາເຈົ້າກໍຟ້າວມາເນາະພີ່ນ້ອງ. ເປັນເຈົ້າພາບງານຮ່ວມກັນເດີ ເຈົ້າພາບງານຮ່ວມກັນ. FC ບາງຄົນເພິ່ນກໍບໍ່ຮູ້ວ່າໂມບຸນແປວ່າຫຍັງ. ເຈົ້າພາບໃນການ ໂມບຸນກໍຄ້າຍໆແບບເຮັດບຸນຮ່ວມກັນນີ້ແຫຼະພີ່ນ້ອງ ໂມທະນາບຸນນຳກັນ ເຮັດບຸນໃຫຍ່ໆ ຊີ້ນະ. ບ້ານເຮືອນເຂົາເຈົ້າເນາະ. ອ້າວ ບາດນີ້ມາໂມທະນາພະພຸດທະຮູບແລ້ວ ກໍມາໂມທະນາຮູບເໝືອນຂອງພະອາຈານໃຫຍ່ ຄັນທາງໜ້າເພິ່ນກໍບໍ່ຄືກັນເນາະ. ຫຼືບໍ່ຫຼັງນັ້ນກໍໂມທະນາຮູບເໝືອນພະອາຈານໃຫຍ່ຄູຕູ້ຄຳພີໂລເຮົາແລ້ວ ກໍໄປອຸປະໂມທະນາພະພຸດທະຮູບ ນີ້ພະສີວາລີພຸ້ນໃດນັ້ນ. ໂອ້ຍ ພະສີວາລີ ເປັນຊື່ ຄືສຽງເລື່ອງງາມ ເປັນພະຜູ້ທີ່ມີໂພຄະຊັບບໍລິບູນໄດ໋ຫັ້ນ ອອກຕົນຍາດໂຍມ ຜູ້ໃດໄດ້ມາສ້າງ ຫຼືວ່າໄດ້ມາຮ່ວມອຸປະໂມທະນາ ຕໍ່ເດືອນມາໃຫ້ ເພິ່ນກຳລັງກໍ່ເຮືອນຢູ່ພີ່ນ້ອງ ກຳລັງສ້າງເຮືອນຢູ່ ບ້ານທົ່ງ ບ້ານທ່າ ບ້ານປ່າສາລາ ກໍໃຫ້ຮັບຮູ້ເຂົ້າໃຈນຳກັນເບິດທຸກຜູ້ທຸກຄົນເດີພີ່ນ້ອງເດີ. ຜູ້ໃດຢູ່ເຮືອນຢູ່ຊານ ຢູ່ບ້ານຢູ່ຊ່ອງ ຜູ້ໃດໄປເມືອໄຮ່ເມືອນາກະບໍ່ໄດ້ໄປ ບໍ່ໄດ້ມາທອດມາທານ ກະຂໍໃຫ້ພີ່ນ້ອງຮັບຮູ້ ແລະກະມື້ ວັນທີ 14 ກະໃຫ້ໄປຮອດໄປເຖິງ ໄປຮ່ວມ ເພິ່ນໄດ້ຍິນວ່າ ເພິ່ນມ່ວນຊື່ນ ອັນໜຶ່ງກະສອງມາກະໄປທອດໄປທານຢູ່ສຳລັບ ຮອດເຮືອນລຸງບ່າວສຸກແລ້ວພີ່ນ້ອງ ເຮືອນລຸງຜາ. ຂໍໃຫ້ມີແຕ່ຄວາມສຸກຢູ່ສ້າງບາງບ້ານ ໃຫ້ເປັນເຈັດບາດ ຈະໄດ້ ຫຼັງແດ່ ທາງໜ້າແດ່ ແດ່ ບາດນີ້ເດີ ລົດຄັນນັ້ນມີຄັນໜຶ່ງເດ້ ພີ່ຊາວນ້ອງເດີ ຊາວບ້ານສຸວັນນະຄີຣີເຮົາ ນອກຈາກວ່າຊິໄດ້ມາອຸປະໂມທະນາ ຊາວບ້ານຄີລີ ຊາວບ້ານຄີລີ ຮູບເໝືອນຂອງຍາທ່ານໃຫຍ່ ມີພະພຸດທະຮູບອີກພ້ອມເດີ. ສະນັ້ນແລ້ວກະເຊີນຈະເລີນພອນທັງພໍ່ອອກແມ່ອອກ ທຸກທ່ານທຸກຄົນທຸກທົ່ວໜ້າ. ເຖົ້າກອບຈະວ່າຫຍັງ ເຖົ້າກອບ? ວັນທີ 14 ມີນາ ພ້ອມກັນຢູ່ທີ່ວັດບ້ານ ຫຼານແມ່ໃຫຍ່ປຸຍລະ ເມືອງສະໜະສົມບູນ ແຂວງຈຳປາສັກເຮົານີ້ ແຕ່ວ່າ ໂອ້ຍ ບ້ານຂ້ອຍຝົນຕົກໜັກເດີ ຂ້ອຍຈະໄດ້ ຂ້ອຍຕຳລາ ຂ້ອຍໃຈຮ້າຍມາ ຂ້ອຍຕຳມັນເທ ເຂົາເຈົ້າໄດ້ໃຊ້ໄດ້ໜັກເດ້. ໄປໃສລະແມ່ໃຫຍ່ນ້ອຍ ໄປໃສລະ? ມາເດີ ມາເດີ ເຊີນຈະເລີນພອນມາ. ໂອ້ ເພິ່ນກໍ່ກະລ່າງແລ້ວເນາະ ເຮືອນເພິ່ນເນາະ. ຄຸນງາມຄວາມດີ ຂອບຄຸນພະພຸດທະເຈົ້າ ມາເດີ ມາເດີ ຂໍຮັກສາທ່ານເຈົ້າພາບເຈົ້າສັດທາເດີ. ເອົາ ບາດນີ້ທາງແມ່ອອກເຮົາ ຜູ້ໃດຢາກເຂົ້າທຸລະເດີ ລົງລົດລົງລາງໄປເຂົ້າທຸລະ ເຂົ້າໃສກໍໄດ້ ເຂົ້າໃສກໍໄດ້ເດີ. ເຊີນຈະເລີນພອນເຂົ້າມາແມ່ເຖົ້າ ແມ່ໃຫຍ່ພໍ່ໃຫຍ່ ຈູງເປັນລູກ ຈູງເປັນຫຼານມາ. ອ້າວ ທານໄປແລ້ວກໍຈະໄດ້ບົກເປັນຫານ ທານໄປແລ້ວກໍຈະໄດ້ຂາດເຂີນບັງ ສຳພາທະລັງກໍໃຫ້ເປັນທີ່ຄືເກົ່າ ທານມື້ເຊົ້າກໍໄຫຼເຂົ້າມື້ແລງເດີ. ເອົາ ໃຫ້ຫາຍຮ້ອນຊົມເຢັນໄດ້ບັດນີ້ ຄັນວ່າຄວາມເຈັບປວດເມື່ອຍໄຫຼຫາຍໜີບາງໂຊກໄປເດີ. ໂຊກລາບລັດໄຫຼເຂົ້າມາໂຮມໃສ່ພວກທ່ານນີ້ເດີ. ບ້ານສຸວັນນະຄີລີເຮົາ ບ້ານໜຶ່ງທີ່ມີຊື່ສຽງໂດ່ງດັງໃນດ້ານສີມືໃດ ແຕ່ລະມື້ສີມືບໍ່ແມ່ນສີທຽນສີເຕົາ. ອັນນີ້ເຮືອນລຸງບ່າວສຸກພີ່ນ້ອງ ດຽວເພິ່ນໄປໃສ່ ອັນນີ້ເຮືອນສາວສຸກ ສາວໂສດເນາະ ດຽວມາຕອນນັ້ນ. ເປັນຄວາມສຸກໂຊກດີຢູ່ສະບາຍວ່າເມື່ອ ຄັນວ່າເວັນເປັນຂອດ ຂໍໃຫ້ມີໄປ ຕອນນີ້ມາຮອດບ້ານຄີລີ ຂໍໃຫ້ມີແຕ່ກິນແຕ່ທານແຕ່ສ້າງ ສະບາຍບ້າງດັ່ງໃຈເຈົ້າເດີ. ຫຼາຍໆເນາະ ອ້າຍຊົມຜູ້ເດັ່ນໄພ ວ່າເພິ່ນໂມຢູ່ຄັນໜ້າພີ່ນ້ອງ ເຮົານັ່ງຢູ່ຄັນນີ້ເນາະ. ອັນນີ້ ໄປໂມທາງໜ້າພຸ້ນ ຫຼານແມ່ໃຫຍ່ຜຸຍແລ້ວນີ້ ຫຼານແມ່ໃຫຍ່ຜຸຍແລ້ວນີ້. ທີ່ເຮົາເຖິງເໜືອເຖິງໃຕ້ ຜູ້ໃດມີຈິດໃຈໃສສັດທາກໍເອົາມາອະນຸໂມທະນາ ອັນນີ້ກໍເປັນຜົນຂອງເຂົາ ຊິມາໂມ້ທາງໜ້າ ພີ່ກອບພີ່ ເລື່ອງນີ້ພີ່ ແຜ່ມາຂາຍໃຫ້ນຳອອກຕົນຍາດໂຍມຊາວບ້ານຄີລີຂອງພວກເຮົາ. ປຽກແລ້ວພີ່ນ້ອງ ທັງຄົນໂມ້ ທັງຄົນມາໂມ້. ຮູບເໝືອນຂອງພໍ່ເຖົ້າໃຫຍ່ ແຕ່ມັນເຢັນເນາະ ເຢັນບໍ່? ເພື່ອວ່າມາ ໝານເນາະ ຄັນໜ້າໝານເນາະ. ຈຳລອງຮູບເໝືອນຂອງເພິ່ນນີ້ຄືກັນບໍ່? ຫຼືວ່າຜູ້ບໍ່ຈັກກະວ່າ ນີ້ເນາະ ພາກັນໜາວແທ້ນະວ່າ ເພິ່ນຄືແນວນີ້. ຝົນກໍບໍ່ຢຸດ ເຢັນ ອັນສາມາແລ້ວກະ ຍັງເຢັນຈົນສັ່ນພີ່ນ້ອງເອີຍ. ໃຫ້ຮັບຮູ້ຮັບຊາບໃນວັນທີ 14 ນັ້ນເປັນມື້ສົມໂພດ ເຢັນແທ້ເຢັນວ່າ ທຳເນາະ. ຖ້າວ່າພີ່ນ້ອງເຮົາມີໂອກາດ ແລ້ວກະສະຫຼະເວລາ ຫຼານເມຍກູເລີຍ ສົມໂພດໃນວັນທີ 14 ໄດ້ເດີ. ຂໍຮຽນເຊີນເດີ ພີ່ນ້ອງເຮົາເບິດທຸກຜູ້ທຸກ ຕັ້ງໜ້າໄປເບີກທາດກ່ອນກໍໄດ້ເດີ. ຂ້ອຍອັນນີ້ຂ້ອຍໜາວ ຂ້ອຍວ່າພີ່ນ້ອງ ຂ້ອຍຊິເມືອກ່ອນເດີ ຂ້ອຍນີ້ ຂ້ອຍຊິມາລັດກັນຢູ່ທາງໜ້ານີ້. ຂ້ອຍໜາວ ຂ້ອຍແຮງລະ ຂ້ອຍບໍ່ໄດ້ເອົາອັນນັ້ນມາ. ຂີ່ລົດຊິບໍ່ສັ່ນບໍ່? ຂ້ອຍບໍ່ໄດ້ເອົາຄັນຈອງມາພີ່ນ້ອງເອີຍ. ເຂົາເຈົ້າລະຕຽມຄັນຈອງມາ ຂ້ອຍບໍ່ຄິດວ່າຝົນຊິຕົກຍາມແລງເນາະ. ວ່າຈັ່ງແລ່ນເນາະ. ຂ້ອຍເລີຍປຽກກວ່າໝູ່ ໜາວສັ່ນຢອກໆຢູ່. ເດ້ ລາວຂາຍນ້ຳອ້ອຍຢູ່ນີ້. ຈະຂາຍນ້ຳອ້ອຍບໍ່ນີ້? ລາວຂາຍຢູ່ບໍ່? ຊື້ບໍ່? ກິນບໍ່? ກິນບໍ່ນ້ຳອ້ອຍ? ຫຍັງນີ້? ມາແວະຊື້ອັນນີ້ກ່ອນເນາະພີ່ນ້ອງ. ຊື້ນ້ຳອ້ອຍກ່ອນ. ເຈົ້າຊິຢ້ານຫຍັງ ສ່ຳກ້ອງຊື່ໆ ກ້ອງກະຊິຢ້ານ. ແຕ່ບ້ານຄີລີ ດຽວເຮົາຊິກັບກ່ອນ ມາແວະຊື້ນ້ຳອ້ອຍກ່ອນ. ເຢັນໆ ໜາວໆ ຝົນຕົກ. ຂ້ອຍຊິໄປໄຕ້ອື່ນນຳແຫຼະ ໜາວຫັ້ນແຫຼະ. ຄັນຊິກັບກະຈັກຈັ່ງໃດ ເພາະວ່າຝົນຕົກກະແຜ່ເລີຍຊະ ເພິ່ນວ່າ. ເພິ່ນລະມາແລ້ວເດ້. ຝົນຕົກກະບໍ່ຢູ່ບໍ່ເຊົາພີ່ນ້ອງເອີຍ. ໄປແລ້ວເລີຍເດ້ ຢູ່ບ້ານຄີລີ ບັດນີ້ເພິ່ນກະຊິພາກັນໄປ ໃຫ້ຢູ່ດີມີແຮງ ເດີ ບ້ານອື່ນຕໍ່ເນາະ ພີ່ນ້ອງເຮົາ ບ້ານໃຕ້ເຮົາເນາະ. ກະຍັງອີກບ້ານເໜືອເຮົາ ຝົນຕົກກະບໍ່ຢູ່ບໍ່ເຊົາ ຊິໄປຮອດໄປເຖິງຢູ່ດອກ ໃຫ້ຫາກະກຽມເນາະ. ມາເພາະມາ ຊິໄປບ້ານເໜືອຕໍ່ບັດນີ້ ເຮັດແນວໃດກະ ເຮົາມາຮອດມາເຖິງແລ້ວກະ ຍົກແຕ່ຫົວຍໍແຕ່ເກົ້າ ຄຸນພະເຈົ້າຊິຮັກສາ ຫຼືວ່າໃຫ້ບຸນຄຸນ ໜາວບໍ່ນໍ ໜາວບໍ່ນໍ? ຈະເປັນໜາວຄັກ ຄຸ້ມຄອງຮັກສາ ແດ່ ຊຸມຄັກແດ່ຄັກດີ ຊອກຢູ່ຫາກິນກະໃຫ້ໄດ້ດີ ສົມຄວາມມຸ່ງມາດປາດຖະໜາຂອງພວກບັນດາທ່ານ ແລະກະລູກຫຼານເບິດທຸກຜູ້ທຸກຄົນ. ເຢັນ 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 ໂອ້ຍ ໄປກ່ອນ ໄປກ່ອນເລີຍ ໄປກ່ອນເລີຍ. ລົດເຮົາພໍດີຫ້າຄັນ ຫົກຄັນເນາະພີ່ນ້ອງ. ແລ້ວຜູ້ໃດທີ່ວ່າຍັງບໍ່ທັນກະ ໂອ້ ພວກນີ້ບໍ່ໜາວດອກ ພວກນີ້ ເພິ່ນມີຫຼັງຄາເດ້ ເຂົ້າຕິເຢັນເປັນເຢັນ. ຜູ້ນີ້ກໍໜາວເດ້ ຂ້ອຍຢາກຫົວຄົນຢູ່ທາງຫຼັງນີ້ເນາະ ໜາວນະ. ໂອ້ຍ ໄທບ້ານທາງຫຼັງເນາະພີ່ນ້ອງ ພາກັນໜາວ. ພວກນີ້ຕິເພິ່ນສຳບາຍເນາະ ລົດເພິ່ນບໍ່ຮົ່ວ ລົດເຮົາຕິບໍ່ມີຫຼັງຄາ ຮົ່ວຈະໂກະລົງຢູ່. ຫົກຄັນພີ່ນ້ອງ ອ້າວ ລົດປຽກມາຍອດຢູ່. ເຂົາເຈົ້າຊິເຂົ້າໄປເບື້ອງນັ້ນ ແລ້ວກໍໄປທາງນີ້ເດ້ ມັນໃຕ້ມັນເໜືອ ໄປໄດ້ເບິດ ເຂົ້າວັດໄດ້ບັດນີ້ ໄປ. ທາງຄະນະຂອງພວກເຮົາ ຂະບວນຂອງພວກເຮົາອາດຊິບໍ່ ມາເດີ ມາເດີ ມາໂມ້ນຳກັນເດີ ພີ່ນ້ອງບ້ານຄີລີ. ໄປນັ່ງຖ້າກັນຢູ່ທາງອອກ ຜູ້ສາວກໍມາໂມ້ນຳກັນຕົວນີ້ ພວກ ເພາະວ່າອາດຕະມາອາດຈະ ໃນບ້ານຄີລີນີ້ມີແຕ່ຄົນເຮັດບຸນເກັ່ງໆເນາະ. ໂອ້ຍ ພວກ ເຢັນ ຊຸ່ມເຢັນນະ ຂ້ອຍຈົນສັ່ນຢອກໆ ໜາວສັ່ນຢອກໆ ພີ່ນ້ອງເອີຍ ສັ່ນກຶກໆໆ ກົ້ນມາ. ຊຸ່ມເຢັນຂະໜາດ ຊຸ່ມເຢັນຂະໜາດນະ ຊຸ່ມເຢັນຈົນປຽກ. ເອີຍ ສາວໜ້ອຍກະເນາະ ເອີຍ ພຸ້ນ ແຕ່ຄົນສວຍໆ. ເອີຍ ຈະຮຽນ ມ.ໃດລະອີຫຼ້າ? ໂອ້ ມ.6 ລະບໍ? ເປັນຄົນງາມເນາະ ຜູ້ສາວ ມ.6. ໜາວ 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 ໜາວ. ເຮົາໃຫ້ຄົນມາເອົາເຮົາເລີຍເນາະພີ່ນ້ອງ ຂ້ອຍຊິເມືອກ່ອນແລ້ວ ຂ້ອຍບໍ່ໄຫວແລ້ວ. ເຈົ້າຂີ່ລົດຫຍັງຫະ? ເດ້ ໃຫ້ໝູ່ມາເອົາ ເອີ ບໍ່ໄດ້ຍາກ. ເອີ ໄປເມືອສາກໄຟໂຄມ ຂ້ອຍໄປໄຕ່ອຶ່ງມື້ແລງ ຝົນຕົກແຮງຫຼາຍ. ໄປ. ມາແລ້ວ ມາແລ້ວ ຢູ່ພຸ້ນກໍໄດ້ ໄປ. ເອີ ແລ້ວພີ່ນ້ອງເອີຍ ໄທບ້ານເຮົາ ບັນຍາກາດການເຮັດບຸນອຸປໂມທະນາຮ່ວມກັນນະຄັບພີ່ນ້ອງເອີຍ. ມ່ວນຫຼາຍ ມ່ວນຫຼາຍ ມື້ນີ້ເຖິງວ່າຊິອາກາດໜາວແດ່ຈັກໜ້ອຍເນາະ ແຕ່ວ່າກໍມ່ວນ. ຄັນຝົນບໍ່ຕົກນີ້ແຮ່ງຊິມ່ວນເລີຍແຫຼະ ມ່ວນແຮງເລີຍ. ຄລິບນີ້ເຮົາກໍຊິໄດ້ເບິດພຽງສ່ຳນີ້ເດີ. ຝາກພີ່ນ້ອງກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກນະ. ເຈີກັນໃໝ່ຄລິບໜ້າ. ດຽວເຮົາຊິລາກສາມເມືອນະບັດນີ້ ຊິໄປໄຕ່ກົບມື້ແລງນີ້. ບາຍບາຍ.